ເປັນຈັ່ງໃດຊ່າງແກ້ວ? ກະວ່າປູນກັບອັນນ່າ ບລັອກກັບເຫຼັກເຮົານີ້ ກະວ່າຊິໄດ້ກໍ່ເບິດຢູ່ບໍ່? ກະວ່າຊິໄດ້ຖ້ວມເບິດຢູ່ບໍ່ນີ້? ກະຊິພໍຢູ່ແມ່ນບໍ່? ພໍຢູ່ດອກ ອັນ ພຽງຫົວມັງກົບ ພຽງຫົວມັງກົບ ໄດ້ແຕ່ພຽງຫົວມັງກົບ. ບໍ່ ສົມມຸດວ່າມີບລັອກແກ້ວນີ້ນະ ນີ້ເດ້ ເອົ້າ FC ເປັນຈັ່ງໃດ ງາມຫູງາມຕາຢູ່ບໍ່ເນາະ? ຄອມເມັນກັນເຂົ້າມາເດີພີ່ນ້ອງເດີ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເບິ່ງເດີ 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 ເອົາດີເດ້ເນາະ. ປຶບ ໂອ້ ເຂົ້າທ່າ ແລ້ວເດ້ເນາະ. ໃຫ້ຊ່າງແກ້ວເຮັດຜູ້ດຽວເປັນຫຍັງນະນ້ອງຕຸຍທອງ? ລາວເປັນຊ່າງຢູ່ເດ້ນີ້. ໄປ ເຮົາມີວຽກຊິໄປເຮັດຜູ້ດຽວໄດ້ຢູ່ບໍ່ຊ່າງແກ້ວ? ໄດ້ຢູ່ ໄດ້ຢູ່ເນາະ. ໄປ ໄປເອົາຂອງນຳອ້າຍກ່ອນໄປ. ຢູ່ໃນລົດພຸ້ນ. ເປັນຫຍັງເດີພີ່ນ້ອງ FC. ໂອ້ຍ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັບບ່າວຈິດ ອຸທຸມພອນຄືເກົ່າ. ນີ້ກະພີ້ແຫຼະພີ່ນ້ອງເອີຍເນາະ ຢູ່ທີ່ໝູ່ບ້ານຂອງທາງຊ່າງແກ້ວເນາະ. ມື້ນີ້ວັນນີ້ເດີພໍ່ແມ່ພີ່ນ້ອງ FC ທາງບ່າວຈິດຊິພາພໍ່ແມ່ພີ່ນ້ອງ FC ໄປອັບເດດເບິ່ງເຮືອນຂອງທາງນ້ອງເສືອທອງເນາະ. ຢູ່ທາງຂ້າງນີ້ກໍຈະເປັນເຮືອນຊານລານແປ້ນຂອງທາງນ້ອງໝາຍ. ອັບເດດຜູກແຂນມື້ວານນີ້ FC ເພິ່ນຄອມເມັນກັນເຂົ້າມາເນາະ. ເພິ່ນບອກວ່າ ໂອ້ຍ ບ່າວຈິດເອີຍເນາະ ຫາໄດ້ບ່ອນໄວ້ວາງຖ້ວຍເນາະ ເປັນເຮືອນຄົງເຮືອນຄົວ ຫຼືວ່າແບບຄືເຮືອນນ້ອງຈ້ອຍນີ້ກໍຖືວ່າໂອເຄເນາະ ດູດີ ແລະກໍສະອາດນຳແດ່ວ່າຊັ້ນ. ພາວະນາໃຫ້ທາງຜູ້ຫຼັກຜູ້ໃຫຍ່ຊົດຊ່ວຍແດ່ເດີບ່າວຈິດເດີ ວ່າຊັ້ນພີ່ນ້ອງເອີຍ. ເອົາ ສຸດແລ້ວແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຜູ້ໃຫຍ່ເພິ່ນມອບໝາຍງານໃຫ້ກະຈັດໃຫ້ຕາມທີ່ທາງຜູ້ໃຫຍ່ເພິ່ນບອກເນາະ. ມື້ນີ້ວັນນີ້ເນາະ ພໍ່ແມ່ພີ່ນ້ອງ FC ຊິອັບເດດໃຫ້ກັບທາງ FC ເບິ່ງໃນເລື່ອງບ້ານຊ່ອງຂອງທາງນ້ອງເສືອທອງ. ມື້ນີ້ມີຂອງມາຝາກມາຕ້ອນ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາຜ່ານທາງບ່າວຕ້າພີ່ນ້ອງເອີຍ. ບ່າວຕ້າເພິ່ນກະບໍ່ຄ່ອຍມີເວລາມາທາງນີ້ ໃຫ້ບ່າວຈິດຮັບງານເນາະ ຈາກທາງຜູ້ຫຼັກຜູ້ໃຫຍ່ ເອົາເງິນໃຫ້ທາງບ່າວຈິດ 500,000 ອຸດໜູນຂອງຢູ່ຂອງກິນຮ້ານບ່າວຈິດເນາະ. ກໍຂໍຂອບບຸນຂອບຄຸນຫຼາຍໆເດີເນາະ. ເປັນແມ່ອ້ອຍບໍ່ພີ່ນ້ອງເອີຍ ໃນນີ້ແຫຼະ ຄຳວ່າບ່າວຈິດຟັງບໍ່ຜິດເນາະ. ເພິ່ນອາດຈະເປັນທາງແມ່ຮັກເນາະ ຂອງທາງຊ່າງແກ້ວ ຫຼືວ່າທາງນ້ອງສະຫຼະນີ້ແຫຼະ. ຈັ່ງໃດກະ ກ່ອນອື່ນກໍຂໍຂອບບຸນຂອບຄຸນຫຼາຍໆເດີ ທີ່ອຸດໜູນຮ້ານນ້ອຍໆຂອງບ່າວຈິດເນາະ. ໄປຊະ ດຽວຊິໄປຫາທາງອັນນ່າ ນ້ອງໆເພິ່ນກ່ອນ. ໄວເດ້ພີ່ນ້ອງເອີຍ ນີ້ເນາະ ເບິ່ງຄັກແລ້ວ. ອັບເດດໃຫ້ກັບທາງສາແມ່ເພິ່ນເບິ່ງກ່ອນ. ເປັນຈັ່ງໃດລູກ ວ່າຊັ້ນ ລູກສົ່ງ ລູກສັ່ງມາມື້ນັ້ນນະ ກະວ່າຊິກໍ່ເບິດຢູ່ບໍ່ ວ່າຊັ້ນ ກະວ່າຊິໄດ້ເບິດຢູ່ບໍ່ ວ່າ ບ່າວຈິດເອງກໍວ່າໜ້າຊິແລ້ວເບິດຢູ່ ວ່າຊັ້ນ ເພາະວ່າໜ້າຊິບໍ່ພໍກໍຈະເປັນໃນເລື່ອງບລັອກແກ້ວຫັ້ນນະ ບອກກັບທາງຜູ້ຫຼັກຜູ້ໃຫຍ່ເພິ່ນ. ແຕ່ວ່າຊິພໍຫຼືບໍ່ພໍຈັ່ງໃດກໍມາຟັງທາງຊ່າງແກ້ວເພິ່ນ ອັນນ່າ ຟັນທົງອີກເທື່ອກ່ອນເນາະ. ໂທລະສັບໃຜຫຼາຍອັນແທ້ນີ້ເນາະ ຂໍແດ່ກວ່າຈັກອັນນະນີ້ ລຽນກັນສະຫຼາຍຢູ່ນີ້ເນາະ. ເອົາ ສະບາຍດີເດີ ສະບາຍດີ ສະບາຍດີ. ໄວປານຈະຫຼວດເນາະ. ພຸ້ນ ມາຫຍັງລະບາດນີ້ເນາະ. ເບິ່ງເດີ ຂ້ອຍບໍ່ຫ່ວງດອກບລັອກຕົກນັ້ນເນາະ ຂ້ອຍຢ້ານຄົນທີ່ຕົກເນາະ. ຕົກກອງບລັອກພໍແຮງແລ້ວເນາະ. ເອົ້າ ນ້ອງສະຫຼະ ໂດຍ ສະບາຍດີ ສະບາຍດີບ່າວຊົງເນາະ. ສະບາຍດີ ສະບາຍດີ. ມື້ນີ້ວັນນີ້ເດ້ນີ້ເນາະ ກໍອັນນ່າກໍ ໂອ້ ຕັ້ງວົງກົບເດີ FC. ໂອ້ ໄວ ໄວ ໄວເນາະ ໄວພໍສົມຄວນ ໄວອີ່ຫຼີ. ເປັນຈັ່ງໃດຊ່າງແກ້ວ? ກະວ່າປູນກັບອັນນ່າ ບລັອກກັບເຫຼັກເຮົານີ້ ກະວ່າຊິໄດ້ກໍ່ເບິດຢູ່ບໍ່? ກະວ່າຊິໄດ້ຖ້ວມເບິດຢູ່ບໍ່ນີ້? ອັນນັ້ນຢູ່ ກະຊິພໍຢູ່ແມ່ນບໍ່? ພໍຢູ່ດອກ ອັນ ພຽງຫົວກົບ ພຽງຫົວກົບ ໄດ້ແຕ່ພຽງຫົວມັນກົບ. ບໍ່ ສົມມຸດວ່າມີບົກແກ້ວນີ້ນະ ຜູ້ຢ້ານໄດ້ຊື້ຖືກຢູ່ ບໍ່ ບົກລົງ ບົກລົງ ສີ່ ຫົກ ສອງ ສີ່ ຫົກ ແປດ 10 ໂອ້ ບໍ່ຮັບປະກັນບໍ່ບັດນີ້? ໂດຍ ຕະກີ້ວ່າບໍ່ຊົວເນາະ ຕະກີ້ເນາະ. ເອົາ ມີແຕ່ເຮົາໃຊ້ໃຫ້ມັນເບິດກ່ອນເນາະ. ເຮົາໃຊ້ໃຫ້ເບິດກ່ອນ ເຮົາຈຶ່ງວ່າກັນໂຕນີ້. ເພາະວ່າງົບນີ້ກະສ່ວນຂອງທາງບ້ານຜີທອງນີ້ກະໄດ້ຊື້ໄປຕາມທີ່ວ່າຕາມລາຍການແລ້ວເນາະ. ມີແຕ່ວ່າໃຊ້ໃຫ້ມັນເບິດກ່ອນ ມັນບໍ່ພໍເທົ່າໃດ ເຮົາກະຈັ່ງວ່າກັນອີກເທື່ອ. ແຕ່ສ່ວນບລັອກເຮົານີ້ກະວ່າໄດ້ຢູ່ບໍ່? ໄດ້ຢູ່ ກະວ່າໄດ້ຢູ່ເນາະ. ຕື່ມກໍບໍ່ຫຼາຍດອກ ຄະແນວ ກໍຊິໄດ້ຕື່ມກະໄດ້ເອົາໃສ່ເຮືອນນ້ອງຫຼ້າເດ້. ເອົາໃສ່ເຮືອນນ້ອງຫຼ້າກໍເບິດຫຼາຍຮ້ອຍເຕີບ. ໂອ້ ເນາະ ແມ່ນຢູ່ ແມ່ນຢູ່ 300 400 400 ເດ້ ຫຼາຍເຕີບເນາະ. ໂດຍ ຈັກບົກຈັກປູນຕິ. ໂດຍ ເຫຼັກນຳແດ່. ປູນຫ້າຊອກ ປູນພ້ອມ ເຫຼັກພ້ອມບາດນີ້. ວ່າຊິເອົາແຕ່ນ້ອຍໆຢູ່ເນາະ. ໂດຍ ອັນນີ້ກໍໜ້ອຍ ອັນນີ້ກໍໜ້ອຍ ເບິດເນາະ ຂອງລາວ. ບົກກໍ 400 ກ້ອນ ເນາະ. ວ່າໜ້ອຍດຽວໜຶ່ງນະຕິ ນີ້ໜ້ອຍດຽວໜຶ່ງນະ ວ່າບໍ່ພໍໜ້ອຍດຽວໜຶ່ງວ່າຊັ້ນ ໜ້ອຍໜຶ່ງວ່າຊັ້ນ ຈົນເບິດເນາະ ບົກປູນລາວ. ຕ້ອງເອົາຕົວນັ້ນ ຕົວ 400 ແລ້ວມາໃສ່ນີ້. ແມ່ນ ແມ່ນ ນ້ອງຫຼ້າແລ້ວຊື້ໃສ່ ນ້ອງຫຼ້າຊື້ມາໃສ່ເດີ 400 ເດີເນາະ. ກຳລັງເນາະ ກຳລັງຊິຕັ້ງອີກບໍ່ມື້ນີ້ກະ? ຕັ້ງຕົວໃດຕົວນີ້? ຕັ້ງຕົວນີ້ ນີ້ບໍ່? ໂອ້ ຢູ່ໜ້າເນາະ ໜ້າປະຕູ ຕົວນີ້ຈະເປັນປ່ອງຢ້ຽມ ຕົວນີ້ກໍຕັ້ງບໍ່? ໂອ້ ເບິ່ງ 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 ໂຊນຕົວນີ້ບໍ່ໄດ້ຕັ້ງເນາະ ໂຊນນີ້ເນາະ. ຕົວນີ້ເດ້ຊະ? ຕົວນີ້ບໍ່ໄດ້ຕັ້ງ ມັນບໍ່ໄດ້ຕັ້ງເນາະ. ສະແດງວ່າ ໂອ້ ເນາະ ມັນກະປານດຽວກັນເນາະ ກັບຂອງທາງນ້ອງນາ ໄລລາເພິ່ນ ລັກສະນະແບບດຽວກັນ. ເດີ ເອົາ ໂອ້ ໄວເດີພີ່ນ້ອງເດີເນາະ ໄວດີ. ເບິ່ງ ເອົາ ໃຫ້ທາງນ້ອງໆເພິ່ນເຮັດກ່ອນ ດຽວຊິເລາະລອບໆໃຫ້ກັບທາງທ່າແມ່ ຫຼືວ່າທາງ FC ເພິ່ນເບິ່ງກ່ອນເນາະ. ນີ້ເດ້ປູນເນາະ ເອົາ ແມ່ນປູນຕິ ບລັອກເນາະ ຍັງຫຼາຍຢູ່ເນາະ. ເພິ່ນວ່າຄັນບໍ່ພໍກໍຈັກໜ້ອຍວ່າຊັ້ນຫັ້ນນະ. ເອົາ ເຮັດໄປກ່ອນເນາະ ເຮົາຈຶ່ງວ່າກັນ ພໍໜ້ອຍພໍຫຼາຍ ຫຼືວ່າມັນບໍ່ພໍໜ້ອຍພໍຫຼາຍກໍຈັ່ງວ່າກັນອີກເທື່ອ. ນີ້ກໍຖືວ່າ ໂອ້ ສ່ວນແຮ່ກັບຊາຍຍັງຄົງມີຢູ່ເນາະ. ອັບເດດໃຫ້ກັບທ່າແມ່ເພິ່ນຟັງເບິ່ງກ່ອນເນາະ. ອັນນີ້ກໍໄດ້ ນີ້ເດ້ ເອົ້າ FC ເປັນຈັ່ງໃດ ງາມຫູງາມຕາຢູ່ບໍ່ເນາະ? ຄອມເມັນກັນເຂົ້າມາເດີພີ່ນ້ອງເດີ. ຄືຄັກແທ້ລະອັນນີ້ເນາະ. ສົມວ່າເງິນເນາະພີ່ນ້ອງເນາະ. ຖິ້ມໃສ່ເຮືອນກໍເຮືອນແລ້ວ ຖິ້ມໃສ່ເຮືອນກໍເຮືອນງາມ. ນີ້ນະເນາະ ເພິ່ນວ່າພີ່ນ້ອງເອີຍເນາະ. ຈາກຄວາມສາມາດຂອງຕົວເອງນີ້ກໍຢາກໄດ້ຢູ່ ຢາກໄດ້ ຢາກໄດ້ພີ່ນ້ອງເອີຍ ຢາກໄດ້ຫາກເຮັດບໍ່ໄດ້ເນາະ. ເຊື່ອຄັກແນ່ແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ຢາກໄດ້ງາມຫາກເຮັດບໍ່ເປັນເນາະ. ຍ້ອນເງິນເຮົານີ້ແຫຼະເນາະ ບໍ່ພໍພີ່ນ້ອງເອີຍ ຍ້ອນເງິນບໍ່ພໍ. ອັນນີ້ກໍຍ້ອນຜູ້ໃຫຍ່ເພິ່ນໃຫ້ເນາະ ຈຶ່ງໄດ້. ອັນນີ້ກໍໄດ້ ໃຜກໍຄືກັນເນາະ ເບິດສີ່ຫ້າຫຼັງນຳນີ້. ຄັນຜູ້ໃຫຍ່ເພິ່ນບໍ່ຊ່ວຍນີ້ກໍ ໂອ້ໂຕ ເວົ້າແບບພາສາບ້ານໆເຮົາກໍ ໂອ້ຍ ຄ້າງເຫຼືອງໄປຫຼາຍເຕີບແລ້ວວ່າຊັ້ນ. ເປັນຫຍັງຄືວ່າຄ້າງເຫຼືອງເນາະ? ຢູ່ ເວົ້າແບບງ່າຍໆກໍ ໂອ້ຍ ເບິດຫຼາຍເຕີບ ເຫຍົາຫຼາຍເຕີບ ພີ່ນ້ອງເອີຍ. ນີ້ເດ້ ມຸມທາງລ້ານດັງເນາະ ຊິແລ້ວເດ້ນີ້ເນາະ. ເທຄານໂຕນີ້ນີ້ ເທຄານໂຕນີ້ປຶບ ເທຄານເອັນເນາະ ເທທັບອັນນ່າວົງກົບນະ ເອົາບລັອກແກ້ວມາໃສ່ ກໍອີກປະມານຈັກ 40-50 ກ້ອນກໍຖ້ວມແລ້ວ. ໃຜຊິຄິດວ່າໄວປານນີ້ພີ່ນ້ອງເອີຍ ຍ້ອນມັນພໍເນາະ ຍ້ອນມັນມີ ຍ້ອນຜູ້ໃຫຍ່ເພິ່ນຊ່ວຍ ບາດນີ້ກໍໄດ້ ສຳຄັນຫຼັກໆເລີຍ. ອັນນີ້ຄືມຸມດ້ານຫຼັງເນາະ ຕັ້ງວົງກົບຮຽບຮ້ອຍແລ້ວທາງນີ້ເນາະ. ໜ້າຈະເປັນມື້ອື່ນ ເພິ່ນຊິໄດ້ອັນນ່າເທຄານທັບເນາະ. ແລ້ວກະໂຕນີ້ FC ເອີຍເນາະ ສ່ວນໂຕນີ້ນີ້ຊິກໍ່ຂຶ້ນມາຂ້າງນີ້ເນາະ. ມາເບິ່ງມຸມດ້ານນີ້ກ່ອນ. ຈິດເອງຊິຖ່າຍໃຫ້ເຫັນເບິດເລີຍ. ນີ້ຄືມຸມດ້ານໜ້າເນາະ ມຸມດ້ານໜ້າກະຊິປະມານນີ້ແຫຼະພີ່ນ້ອງເອີຍ. ໂອ້ຍ ຄັກແທ້ອັນນີ້ເນາະ ງາມປານແຕ້ມພີ່ນ້ອງເອີຍເນາະ. ແຕ້ມກະຈວດຈາດຈວດຈາດເນາະ. ຢາກໄດ້ແບບໃດ ໄວເດ້ພີ່ນ້ອງເອີຍ ແຕ່ວ່າເຮົາເຮັດດີໆຕິເນາະ ຊ້າເດ້. ອັນນີ້ກະຊື້ ອັນນັ້ນກະຊື້ ໂອ້ຍ ເບິດຫຼາຍເນາະ. ເອົາ ຖືວ່າໂອເຄລະພີ່ນ້ອງເອີຍ ຄັກແນ່ແລ້ວບັດນີ້. ຈັ່ງໃດລະບັດນີ້ ຕັ້ງບໍ່? ຕັ້ງວົງກົບພີ່ນ້ອງເອີຍ. ພາກັນກິນເຂົ້າກິນນ້ຳໄດ້ບໍ່? ໂດຍ ກິນແລ້ວ. ໄດ້ຫຍັງຊ່າງແກ້ວມື້ນີ້? ແກງໜໍ່ໄມ້. ໂອ້ ຄືດີແທ້ເນາະ ໜໍ່ໄມ້ຍາມນີ້ຫາຍາກເດ້ ໜໍ່ໄມ້ຍາມນີ້. ຫົດນ້ຳບໍ່? ໜໍ່ໄມ້ລ້ຽງນ້ອງ. ໂອ້ ກໍໜໍ່ໄມ້ລ້ຽງນ້ອງນະ. ໂອ້ ໄປຂາຍໜ້ອຍໜຶ່ງກໍແພງເດ້ ໜໍ່ໄມ້ຍາມນີ້ຫັ້ນນະ FC ເອີຍ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ເບິ່ງເດີ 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 ເອົາດີເດ້ເນາະ. ຮຶບ ໂອ້ ເຂົ້າທ່າ. ໜໍ່ໄມ້ບໍ່? ເບິ່ງເດີ ເບິ່ງເດີ. ຮຶບ ເຮັດງາມໆໄດ໋ນ້ອງສີທອງເອີຍ ເຮືອນເຈົ້າເອງໄດ໋ເນາະ. ຕິພໍ່ບໍ່ໄດ້ເດ້ເນາະ. ເຈົ້ານະເຮັດໃຫ້ເຮົາແບບນີ້ບໍ່ໄດ້ຫັ້ນເນາະ ບໍ່ໃຫ້ເວົ້າເດ້ແບບນັ້ນ. ໂຕກໍເຮັດນຳຄືກັນເນາະ. ຫາໄມ້ແປ້ນມາເລີຍ. ຢູ່ໃນ 2 ໂມງ ຊິເຂົ້າ 3 ໂມງແລ້ວເດີພີ່ນ້ອງ FC. ມື້ນີ້ມາອັນນ່າສາຍອີກເຊັ່ນເຄີຍ. ລົດເພບໍ່? ແມ່ນ ໂອ້ໂຫຍ ວ່າເນາະ ຄືຕະຫຼອດແທ້ເນາະນ້ອງຊະລາ. ໂດຍ. ເມື່ອຍນຳຢູ່ນະນ້ອງຊະລາກໍໄດ້ເນາະ. ໂດຍ. ໂອ້ຍ ວ່າ ເບິ່ງຢູ່ ເພອີກແລ້ວ. ຖ້າແມ່ເພິ່ນເບິ່ງເພິ່ນກໍເມື່ອຍນຳຄືກັນເນາະ. ເອົ້າ ເປັນເລື້ອຍແທ້ລູກເອີຍ ວ່າຊັ້ນ. ຢູ່ ມັນຫາກຢາກເປັນເນາະແມ່ເອີຍວ່າ. ເປັນຕາອຸກຄືຫຍັງນີ້ເນາະ. ໂດຍ. ຄະລໍຄະແລກໍໂດນໄດ໋ ບາດນີ້ກໍໜັກໂດນໄດ໋ ບໍ່ໄດ້ຄືລົດຈັກໂດນໄດ໋. ໂດຍ. ລົດຈັກຍັງວ່າ ສ່ຳໜຶ່ງເນາະ ລົດໃຫຍ່ສົມລົດໃຫຍ່. ມາສວຍແດ່ເດີ ຂໍໂທດຂໍອະໄພຫຼາຍໆ ມື້ນີ້ກໍໄດ້ເນາະ. ເດີ ເດີ. ໂອ້ ຈົນອອກແສງ. ເຂົ້າທ່າປານເຮືອເນາະ. ເບິ່ງໆ ຈັບດີໆເດີ. ເອົາແລ້ວຈັ່ງຊິນິ່ງເນາະ. ກະເອົາໂລດແມ່ນບໍ່? ໂອ້ ຊຽນເດ້ເນາະ ຊຽນແລ້ວຄັນເປັນແນວນັ້ນ. ໄວຄັກປານຫຍັງ ໄວແທ້ໄວວ່າເດີ FC ເດີເນາະ. ເອົາ ເບິ່ງໄປນຳກັນເນາະ. ເອົາປຽກນິ່ງບໍ່ບາດນີ້? ເຮົາຍັງຊິເທຄານຢູ່ບໍ່ ສັງເກດ? ບໍ່ເທດອກເນາະ ໂຕນີ້ເນາະ ຂຶ້ນເລີຍເນາະ ໂຕນີ້. ປີແລ້ວເນາະ ຄຳເທ ເທໂຕນີ້ເນາະ. ອໍ ຄຳເທມັນເທທັບຫຼັງເລີຍ. ປາດ ເອົາເນາະ ເບິ່ງໄປພີ່ນ້ອງເອີຍ. ເຊັກເບິ່ງ ຖືກບໍ່? ໄດ້ຢູ່ບໍ່? ຍັງບໍ່? ຕ້ອງໜູນມັນ ເຫັນບໍ່? ຕ້ອງໜູນແນ່ເນາະ. ມີເຊັກນີ້ ເຊັກໄປນຳ. ມັນລົງ ມັນລົງກ່ອນ ລົງແນ່ນີ້ເນາະ. ລົງກ່ອນ. ໂອ້ ຄັນບໍ່ມີນີ້ບໍ່ໄດ້ບໍ່ນ້ອງ? ໂດຍ. ບໍ່ກ້າເຮັດເດ້ເນາະ. ໂດຍ. ບໍ່ກ້າເຮັດປານໃດເດ້. ເລັງມັນບໍ່ຄ່ອຍໄດ້ບໍ່? ເຊຢູ່ເດ້ພີ່ນ້ອງເອີຍ ຢາກຍ່ຽງໄປທາງນັ້ນເດ້ນີ້ເນາະ. ໂດຍ ໂດຍ. ເອົາ FC ເອີຍເນາະ ເບິ່ງຊົມບັນຍາກາດໄປນຳກັນ. ທາງນີ້ກໍຄິດຮອດເມຍບໍ່ ທາງນີ້ເນາະ ເນາະ ງຽບແທ້ທາງນີ້. ໂອ້ ຊຽນແລ້ວກໍບໍ່ເຂີນແລ້ວບັດນີ້ເນາະ. ໂດຍ. ຊ່ວງເພິ່ນເປັນເຂີຍໃໝ່ຫັ້ນນະເນາະ ຈົນສັ່ນພີ່ນ້ອງເອີຍ. ດີກ້ອງໃສ່ກໍຢ້ານເນາະ. ກໍ່ບລັອກໜຶ່ງກໍເຈົ້າເກືອບບໍ່ຢາກແລ້ວ ບັດນີ້ເອີຍ ເນາະ ຕິແຕ່ມັນໜ້ອຍໂພດເຮືອນນີ້ວ່າຊັ້ນເດ້. ເອົາ FC ເບິ່ງໄປນຳກັນ. ປໍໂທ້ ໄວຢູ່ໄດ໋ລະເນາະ ໄວໆໆໆ. ຕື່ນແລ້ວເນາະ ມາແລ້ວ. ໂອ້ຍເນາະ ບໍ່ໄດ້ແມ່ນເຮັດດິນຈັກດີ້ນີ້ເນາະ. ໂດຍ. ເຮັດອີ່ຫຼີນີ້ຕິ. ແມ່ນແຫຼະ. ເຮັດອີ່ຫຼີໄດ໋ພີ່ນ້ອງເອີຍນະ. ກໍ່ຂຶ້ນນີ້ກໍຄືເຮືອນໂລດແຫຼະນີ້ເນາະ. ມັນຕ່າງນ້ອງຖ້ວຍທອງແຕ່ຄາວຍັງນ້ອຍເດີເນາະ. ແຕ່ຄາວຍັງນ້ອຍນະ ເຮັດປຸກອັນນ່າ ເອົາໄປສັ່ງເຮັດດິນ ເຮັດຄືເຮືອນຊື່ໆນະເນາະ. ບັດນີ້ເຮັດໄດ້ຢູ່ດີໄດ໋ ບາດນີ້ໄດ໋ເນາະ. ພໍ່ແມ່ຍາດຕິພີ່ນ້ອງມາຢ້ຽມມາຢາມ ຜູ້ຫຼັກຜູ້ໃຫຍ່ເພິ່ນມາຫາ ໂອ້ ມັນມີຮົ່ມໃຫ້ເພິ່ນຢູ່ ມີບ່ອນໃຫ້ເພິ່ນນອນ. ພໍ່ກັບແມ່ກະ ມັນກະບໍ່ຄືໄດ້ ບາດນີ້ບໍ່ຄືແຕ່ຄາວຍັງນ້ອຍ. ນີ້ແຫຼະຝັນພີ່ນ້ອງເອີຍ ຝັນຂອງຄົນຫຼາຍໆຄົນເນາະ ຝັນຂອງຄົນຫຼາຍໆຄົນມັນກະ ໂອ້ ໃຜກະຢາກໄດ້ ແຕ່ວ່າຂຶ້ນຢູ່ກັບບຸນວາສະໜາໃຜລາວເດ້. ແຕ່ຂະໜາດຊ່າງແກ້ວມີລູກມີເຕົ້າໃຫຍ່ໂຕຂະໜາດນີ້ ບັດຄັນວ່າມີເງິນຍັງຢາກເຮັດອີກຢູ່ແມ່ນບໍ່? ໂດຍ. ເວົ້າຖືກແມ່ນເນາະ ບໍ່ຈິດເວົ້າເນາະ. ຈັ່ງໃດລະບາດນີ້? ຈັ່ງໃດນີ້ເຮີ? ຢູ່ໃສກໍເຮືອນນະ? ເຮືອນນະ ຢູ່ ນ້ອງຫຍັງເກາະ? ນ້ອງນ້ອຍ. ນ້ອງນ້ອຍ ເດີ. ຮຽບຮ້ອຍເນາະ ຄັກປານຫຍັງບາດນີ້. ໂຕນີ້ຄວາມໝາຍຄືອີ່ຫຍັງຊະໂຕນີ້? ນີ້ ນິງຜຽກນະ. ນິງຜຽກ. ໂດຍ. ເຮົາຊິເຮັດໃຫ້ມັນຈຸກັບອັນໃດນີ້? ບໍ່ໄດ້ໃຫ້ຈຸບໍ່? ບໍ່ ບໍ່ໃຫ້ມັນຈຸຜຽກ. ໂອ້. ຊິເອົາແມັດນີ້ໄດ້ແທກ 2 ເຊັນ. ອໍ ໂອ້ ແທກຈາກອັນນ່າ ອັນນີ້ມາຫານີ້ເນາະ. ບໍ່ມີແຕ່ອັນດຽວນີ້ ແມ່ນຊິວ່າເຮັດໄປໄດ້ ມັນໄດ້ໂລດເດ້ນີ້ເນາະ. ຫຼາຍຢ່າງແທ້ນີ້ ເຮັດເຮືອນນີ້. ອັນນີ້ກໍຈະເປັນໃນໂຊນຂອງທາງວົງກົບເຮົາ ວົງຢືນນຳແດ່. ຄືເຮົາກໍ່ໄປນີ້ກໍຈະເປັນ ຕົວນີ້ເປັນບານຄູ່ທາງນີ້ເນາະ. ຫຼັງຈາກວ່າບານຄູ່ໄປແລ້ວກໍແຄ່ນີ້ແຫຼະ ຫ້ອງນີ້ ຫ້ອງນີ້. ໂດຍ ພີ່ນ້ອງເອີຍ ເອົາ ແລ້ວແລ້ວບໍ່? ແລ້ວເດ້ເນາະ. ໃຫ້ຊ່າງແກ້ວເຮັດຜູ້ດຽວເປັນຫຍັງນະນ້ອງຖ້ວຍທອງ? ລາວເປັນຊ່າງຢູ່ເດ້ນີ້. ໄປ ເຮົາມີວຽກຊິໄປເຮັດຜູ້ດຽວໄດ້ຢູ່ບໍ່ຊ່າງແກ້ວ? ໄດ້ຢູ່. ໄດ້ຢູ່ເນາະ. ໄປເອົາຂອງນຳອ້າຍກ່ອນໄປ. ຢູ່ໃນລົດພຸ້ນ. ພໍດີວ່າມີຜູ້ຫຼັກຜູ້ໃຫຍ່ເພິ່ນວ່າຊ່າງແກ້ວຮູ້ດີນະວ່າຊັ້ນ. ຊິຮູ້ຢູ່ບໍ່ຊ່າງແກ້ວເນາະ? ເພິ່ນບອກວ່າຊ່າງແກ້ວຮູ້ຈັກດີນະວ່າຊັ້ນຫັ້ນນະ. ຢ້ານບໍ່ທັນຮູ້. ເນາະ ໄປຊັ້ນພໍ່ແມ່ພີ່ນ້ອງເອີຍ. ຫຼຸດອອກເບິດແລ້ວນີ້ເນາະນ້ອງເນາະ. ຄຳວ່າຫຼຸດອອກກໍງາມໂລດ ເຫັນບໍ່ເນາະ? ງາມເລີຍ. ຂີ້ໄລ່ແຕ່ນຳອັນນ່າ ນູນອັນນັ້ນຊື່ໄດ໋ພີ່ນ້ອງ. ເຫັນບໍ່ນີ້? ຄອຍເບິ່ງລົດບໍ່ງາມຈັກນິດ. ແມ່ນໆໆ ວັນນີ້ຄັກແລ້ວ ວັນນີ້ຄັກແລ້ວ. ໃຫ້ເພິ່ນກວດທາງກັບທາງເຂົ້າເລີຍ. ໂອ້ ງາມໆໆໆ ຄັກແລ້ວ. ມັນກໍງາມໄປເລີຍ. ແຕ່ວ່າແຖວນີ້ອ່າງນ້ຳເບິດແລ້ວແຖວນີ້ເນາະ. ໂດຍ ເວລາຝົນຕົກ ແມ່ນໆ ເພາະວ່າແຖວນີ້ນູນເບິດເລີຍແຖວນີ້. ນູນເບິດເລີຍແຖວນີ້. ເດີ ມາຄົນດຽວມື້ນີ້. ເອື້ອຍມີນາເພິ່ນໄປກະ ໂອ້ຍ ເພິ່ນເຝົ້າຮ້ານມື້ນີ້. ໂອ້ຍ ເພິ່ນຂາຍນ້ຳປັ່ນ ຂາຍນ້ຳປັ່ນ. ຂຶ້ນໄປເຊັກເບິ່ງມື້ນີ້. ເປັນຫຍັງ ນາ ໂຢ ເບິ່ງແຫຼະເນາະ. ອ່ະ ຂຶ້ນມາເບິ່ງກ່ອນ. ມີຂອງນ້ອງດາວນຳແດ່ ກໍຊິວ່ານີ້. ອຶບ ດຽວຊິໃຫ້ນ້ອງດາວ ນ້ອງດາວເພິ່ນເປັນຈັ່ງໃດ ໄປໂຮງໝໍໄຄແນ່ລະບໍ່? ໂດຍ ໄຄແນ່ແລ້ວ. ນ້ຳນີ້ກໍເປັນນ້ຳຂອງນ້ອງດາວ. ມາ ຂຶ້ນມາເດີ. ຮຶບ ແກະອອກມາເບິ່ງເນາະ. ດຶງອອກໂລດ ອ້າຍຜູກຈັກສົກຢູ່. ເບິ່ງເດີ ແປັບໜຶ່ງເດີ. ພູດຂອງພະເອກດາວເພິ່ນນີ້ພີ່ນ້ອງເອີຍ. ແປັບໜຶ່ງເດີ. ໂຊນໃດເລບາດນີ້ເດີ. ຈັບກ່ອນເນາະ ແປັບໜຶ່ງ. ເຮັດກ່ອນພີ່ນ້ອງເອີຍ ດຽວຊິເອົາຂອງນ້ອງດາວໄປນຳເດ້ນີ້ເນາະ. ແປັບໜຶ່ງເດີພີ່ນ້ອງ FC ມັນຈະມີ ອໍ ນີ້ໆ ຂອງເຈົ້ານຳ. ມາ ໂຕນີ້ແຫຼະນ້ອງເອີຍ. ໂດຍ. ໂຕນີ້ ໂດຍ ໂດຍ ໂດຍ. ໄປ ຖືໄປຢູ່ເຮືອນໃໝ່ເຮົາພຸ້ນໄປ. ໂດຍ. ໄປ. ໂອ້ຍ ວ່າຊິມາໃຫ້ທັນນັ້ນນະ ເຂົ້າທ່ຽງ. ໂດຍ. ບໍ່ໄດ້ເນາະ ລົດຢາກເຂົ້າໂຮງໝໍກ່ອນ. ເດີ ໜັກບໍ່? ໜັກຢູ່ເນາະ. ຫຼາຍເຕີບເດ້ພີ່ນ້ອງເອີຍເນາະ. ຝາກມານຳບ່າວຕ້າເພິ່ນເນາະ ບ່າວຈິດເອງກໍເລີຍວ່າ ເອົ້າ ບ່າວຕ້າກໍໂອນຕໍ່ໃຫ້ບ່າວຈິດຕໍ່. ຊື້ຂອງນຳບ່າວຈິດຫັ້ນແຫຼະວ່າຊັ້ນ ໃຫ້ມັນຮອດ 500,000 ເດີວ່າຊັ້ນ. ໂຢ ພີ່ນ້ອງເອີຍເນາະ ຂາຍມ່ວນປານຫຍັງເນາະ. ເບິ່ງດູ ມັນຊິຕ່າງກັນບໍ່ກັບແກງໜໍ່ໄມ້ຫວາ? ຕ່າງຢູ່ດອກ. ເອົາເນາະ ລອງອອກມາເບິ່ງ ປູສາດເລີຍກໍໄດ້. ເບິ່ງດູເນາະ. ບໍ່ ເຈົ້າເຮັດວຽກໂລດເຈົ້ານັ້ນ. ບ່າວຊົງເຮັດວຽກໂລດ ບ່າວຊົງນັ້ນເນາະ ຈັ່ງແລ້ວໄວໆເດ້. ວ່າຊິມາໃຫ້ທັນທ່ຽງວ່າ ບໍ່ທັນຍ້ອນ ໂອ້ຍ ວ່າ ເອົ້າ ວ່າບໍ່ທັນທ່ຽງກໍຕອນແລງເອົາວ່າ. ໂດຍ. ເພິ່ນໄດ້ກິນແກງໜໍ່ໄມ້ເດ້ເນາະ. ໂດຍ. ເອົາເນາະ ເບິ່ງກ່ອນ ແກະໃຫ້ກັບ FC ເພິ່ນເບິ່ງດູ. ອັນນີ້ເອີ້ນວ່າເພັນເນາະ ເພັນສົບເນາະ ໂຕນີ້ເນາະ ເພັນສົບຢູ່ຮ້ານບ່າວຈິດເອງເນາະ. ອັນນີ້ເປັນຊີ້ນໝູເນາະ ຊີ້ນໝູ. ອັນນີ້ກະຊື້ນຳອັນນັ້ນ ເອົາຫັ້ນ ອ້າຍປະໄວ້ຢູ່ບ່ອນສ້ອມລົດຫັ້ນ ມັນມີມົດຄັນຂຶ້ນເນາະ. ຊີ້ນໝູຊື້ນຳຕະຫຼາດໂຕນີ້. ໂຕນີ້ຫົວໃຈເນາະ. ເພາະວ່າຊີ້ນໝູບ່າວຈິດຍັງບໍ່ທັນໄປເອົາ. ໝາກເດັ່ນເນາະ. ໝາກເຜັດນີ້ ໂອ້ຍ ຄັກກະດີນີ້ເນາະ. ພຸ້ນ ກັດຄັກໆເດ້ເນາະ. ໝາກນາວເນາະ ຫຼາຍຢ່າງ. ນີ້ປາທູ ປາທູມາ 3 ໂລເລີຍ. ເອົາໃຫ້ມັນຄຸ້ມເງິນເພິ່ນຫັ້ນແຫຼະເນາະ. ເອົາ ບັດນີ້ກໍຖືວ່າໄດ້ຂອງກິນ. ໂດຍ. ເຮົາ ຕູ້ເຢັນ ຕູ້ເຢັນຢູ່ພຸ້ນບໍ່? ໂດຍ ຕູ້ເຢັນຢູ່ເຮືອນພຸ້ນລະ. ແຕ່ວ່ານ້ອງຊາດາເນາະ ນ້ອງຊາດາຍັງບໍ່ທັນມີຕູ້ເຢັນເນາະ. ໂດຍ. ເອົາ ພຸ້ນແຫຼະຊັ້ນ ເກັບເງິນໄປເລັກໆນ້ອຍໆເນາະ ເກັບເງິນໄປກ່ອນຈັ່ງວ່າກັນໂຕນະ. ອັນນີ້ເປັນອັນນັ້ນເດີ ສັງແກ້ວ ແມ່ຫຍັງເກາະ ແມ່ອ້ອຍ ແມ່ອ້ອຍບໍ່? ແມ່ອ້ອຍ. ເອົາ ບໍ່ເປັນທັງໃດ ແມ່ຮັກນ້ອງຊາດາເດີ ທັງ ແມ່ນບໍ່? ໂດຍ. ເພິ່ນອຸດໜູນນ້ອງເອີຍ. ໂດຍ. ອຸດໜູນຢູ່ຮ້ານ ແຕ່ເພິ່ນຕິດຕໍ່ໄປທາງບ່າວຕ້າພຸ້ນດອກ. ໂດຍ. ແຕ່ວ່າບ່າວຕ້າເພິ່ນບັດບໍ່ມີເວລາມາພີ້ ກໍເລີຍມອບໝາຍງານໃຫ້ບ່າວຈິດເລີຍ. ໂດຍ. ກໍເລີຍວ່າ ເອົ້າ ເພິ່ນໃຫ້ມາອຸດໜູນໃຫ້ກໍ ໂອ້ ແຮ່ງດີໃຈເລີຍແລ້ວ ວ່າຊັ້ນ ແຮ່ງຢາກຂາຍຂອງຢູ່ເນາະ. ລາວຢູ່ໃສ? ຢູ່ສະຫະລັດບໍ່? ຢູ່ອອສເຕຣເລຍ. ອອສເຕຣເລຍເນາະ. ເອົາ ຊີ້ແຫຼະເນາະ ບ່າວຈິດເອງກໍໄດ້ ຖືວ່າໄດ້ປາທູເນາະ ປາທູມາໃຫ້. ໂດຍ. ເປັນທັງແມ່ລາວ ແມ່ເດ້ເນາະ ເພິ່ນອຸດໜູນທັງຊີ້ນໝູທັງປາທູນຳແດ່. ຊີ້ນໝູນີ້ ຂໍໂທດຂໍອະໄພຫຼາຍໆ ຢູ່ຮ້ານຕົວເອງຍັງບໍ່ທັນໄປເອົາ ໂດຍ ກໍເລີຍຊື້ຢູ່ໃນຕະຫຼາດເລີຍ. ເພາະວ່າທັງອັນນີ້ກໍທັງແມ່ເພິ່ນແຕ່ເຫິງແລ້ວລະ ໂດຍ ແຕ່ວ່າໜຶ່ງມາບັດເຫັນຊ່າງແກ້ວກິນຊີ້ນຈົນເຊເລີຍວ່າ ເອົ້າ ບໍ່ພ້າວດອກວ່າ ຊ່ວງນີ້ງານດອງເດ້ ຊ່ວງຫວ່າງໜຶ່ງຫັ້ນເນາະ. ໂດຍ ກໍເລີຍບໍ່ພາອອກມາ. ບັດນີ້ກໍຫາກໄວໄດ້ລະເນາະ ວິດງານດອງປຸບໄປກໍກິນແກງໜໍ່ໄມ້ໂລດເນາະ. ແທ້ເບິດຄົງກິນແຕ່ຫຶງອັນນີ້ເນາະ. ປ່ຽນອາຫານແດ່ ປ່ຽນອາຫານເນາະ. ເອົາ ຊັ້ນທອດປາທູກັບເພັນນຳແດ່ ຫົວໃຈນຳແດ່. ໂດຍ. ຄຳວ່າຕູ້ເຕັມກໍແຊ່ຕາກແດດໄວ້ເນາະ. ໂດຍ. ຢ່າງໃດເລື່ອງທີ່ຄົນມັນຫຼາຍເນາະ ຍັງບໍ່ພໍອີກເນາະ ສັງແກ້ວ. ແມ່ນ. ເອົາ ນ້ອງຖ້ວຍທອງ ຂອບບຸນຂອບຄຸນທາງພໍ່ແມ່ເພິ່ນນຳກ່ອນເນາະ. ໂດຍ. ໄປຊະເນາະ. ເອົາ ນ້ອງເອີຍ. ໂດຍ ກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທີ່ຝາກເງິນຊື້ອາຫານກິນໃຫ້ນ້ອງຖ້ວຍທອງຫຼາຍຢ່າງ. ກໍຂໍໃຫ້ແມ່ຢູ່ດີມີແຮງ ແມ່ທຳງານສິ່ງການໃດກໍຂໍໃຫ້ແມ່ຈະເລີນໜ້າທີ່ການງານເດີ. ແມ່ໃຫ້ລູກມາສ່ຳໃດກໍຂໍກັບໄປຫາແມ່ຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ໂດຍ ຢູ່ດີມີແຮງ. ຂອບຄຸນທາງບ່າວຈິດທີ່ ໂດຍ ໂດຍ ໃຫ້ນ້ອງຖ້ວຍທອງ ກໍຂໍໃຫ້ບ່າວຈິດເດີນທາງປອດໄພ ບ່າວຈິດທຳງານສິ່ງການໃດກໍຂໍໃຫ້ບ່າວຈິດເລີບລື່ນໃນທີ່ການງານ ບ່າວຈິດໄປທາງໃດກໍຂໍໃຫ້ບ່າວຈິດຢູ່ດີມີແຮງເດີ. ສາທຸ ສາທຸ. ອ້າວ ຢູ່ດີມີແຮງ ນ້ອງຄືກັນເນາະ ເຮືອນຊານລານແປ້ນແລ້ວໄວໆ. ເວົ້າບໍ່ຊ່າງມາມື້ອື່ນມື້ຮື ບັດຈະວ່າ ໂອ້ ເນາະ ຮອບເບິດກໍໃຜຊິຮູ້ເນາະ. ໂດຍ. ຊົງຢູ່ໄດ້ໄວຢູ່ ຕິແຕ່ບໍ່ມີຂອງເນາະ. ໂດຍ. ຖືວ່າເຮົາເຮັດຈວດຈາດຈວດຈາດໄປເລີຍ. ນ້ອງສາລາຢ່າເດີ ນ້ອງສາລາເດີເນາະ ບໍ່ເຮັດດອກເຈົ້ານະ ບັດນີ້ເມື່ອຍແລ້ວເນາະ ບໍ່ໄດ້ຈັກເທື່ອເນາະ. ຢ່າແຫຼະພີ່ນ້ອງເອີຍ. ເອົາ ຊັ້ນດຽວຈົບຄລິບກ່ອນເນາະ. ດຽວເຮັດອັນນ່າວຽກຕໍ່ເດີ ເດີນ້ອງເດີ. ໂດຍ. ໂອເຄ ມາ ສະບາຍດີ ໂດຍ ສະບາຍດີ. ໄປ ພີ່ນ້ອງ FC ຄືຊິປະມານນີ້ແຫຼະ. ໂອ້ ກວ້າງແທ້ອັນນີ້ເນາະ ເຮັດອີກປະມານຈັກສອງຫຼັງນີ້ກໍໄດ້ເດ້ ຊ່າງແກ້ວເອີຍເນາະ. ກວ້າງດີບາດນີ້ ແຕ່ມັນຂີ້ຮ້າຍແຕ່ນຳນູນນັ້ນເນາະ. ເອົານີ້ອອກໂລດ ສະຫວາດຫູສະຫວາດຕາຊັບ ຄືກວ້າງແບບນີ້ພີ່ນ້ອງເອີຍ. ຈັດກໍຍັງເປັນໜີ້ເພິ່ນຢູ່ເດ້. ຮະ ຍັງເປັນໜີ້ຢູ່ ໄດ້ງາມບັດເປັນໜີ້ຕິ. ຊິໄດ້ຢາກໄດ້ງາມເນາະ ບໍ່ໃຫ້ນ້ອງດາວກັບນ້ອງອັນນ່າ ບໍ່ໃຫ້ນ້ອງອັນນ່າ ສາດາກັບນ້ອງຖືທອງຂຸດເຖເນາະ. ຈ່ອຍຫຼາຍເຕີບຢູ່ຕິ. ວ່າເພິ່ນດຸດຍັງເບິດມື້ເລີຍ. ແຂງບໍ່ແຂງເພິ່ນໄຖນຳ. ໄຖພ້ອມບໍ່ນີ້ນະ? ໂດຍ ໄຖນຳໄດ້. ໄຖທັງດຸດ ທັງໄຖທັງດຸດເນາະ. ໂດຍ ກໍຍັງເບິດມື້ຕິ. ໂດຍ ໂດຍ ຈົນເຊພີ່ນ້ອງເອີຍ ໜັກເນາະ 500,000 ກີບພີ່ນ້ອງເອີຍ. ເອົາ ຂໍຂອບຄຸນຂອບຄຸນທາງແມ່ຫຼາຍໆເນາະ ທີ່ຊົດຊ່ວຍອຸດໜູນຮ້ານນ້ອຍໆຂອງບ່າວຈິດ. ດຽວມື້ນັ້ນ ມື້ໃໝ່ຊິໄປເອົາອີກພີ່ນ້ອງເອີຍ ວັນພະຫັດ ບັດນີ້ຊິໄປເອົາໃຫ້ມັນຄົບເລີຍບັດນີ້. ຄືຊິຫວັງວ່າຊິບໍ່ມີງານຫຍັງ ຢູ່ບ້ານກໍມີງານດີນຳແດ່ເນາະ. ເຮືອນຄົນລົ້ມຄົນເສຍ ມີງານຕະຫຼອດພີ່ນ້ອງເອີຍເນາະ. ຄ້າຂາຍກໍບໍ່ຄ່ອຍດີປານໃດແດ່ ຢູ່ບ້ານກໍໄດ້ ມັນເປັນງານເນາະ. ຊ່ວງເດືອນຄູ່ນີ້ຢາກສ່ຽງໆແດ່ເດີເນາະ ບໍ່ຄ່ອຍຂາຍດີປານໃດ. ຊ່ວງເດືອນຄີກນີ້ ເອີຍ ວ່າດີຢູ່ພີ່ນ້ອງເອີຍ ມັນບໍ່ມີງານຫຍັງເດ້ ມັນມີແຕ່ງານບຸນ. ອັນນີ້ທັງບຸນທັງດອງເນາະ. ໄປຊັ້ນ ພໍ່ແມ່ພີ່ນ້ອງ FC ດຽວຊິໄດ້ໄປຢ້ຽມຢາມທາງນ້ອງດາວກ່ອນບັດນີ້. ເປັນຈັ່ງໃດ ຄືວ່າບໍ່ສະບາຍມື້ວານນີ້ ມີແຮງຍູ້ລໍ້ມາເອົາຂອງຢູ່ບໍ່ເນາະ? ໄປຊັ້ນ ພໍ່ແມ່ພີ່ນ້ອງ FC ຢູ່ດີມີແຮງເດີ. ສຳລັບຄລິບນີ້ ຂໍໃຫ້ແມ່ຄອບຄົວຢູ່ດີມີແຮງ ອຸດໜູນຮ້ານບ່າວຈິດເອງກໍໄດ້ ແລະກະ FC ນຳ. ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເດີ.